ກະຂໍອະນຸຍາດທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ທຸກຄົນ. ວັນນີ້ກະພົບພໍ້ກັນໃນງານບຸນກຸມເຂົ້າ ແລະກະບຸນລັກບາດ ບຸນກຸມເຂົ້າທີ່ບ້ານນາສານພີ່ນ້ອງ. ມາເບິ່ງມາຊົມນຳກັນພີ່ນ້ອງ ເຮັດທຸກປີທຸກປີ ເຮັດຕາມຮີດຕາມຄອງ. ກະຄລິບນີ້ກະຂໍຊວນເຊີນພໍ່ແມ່ພີ່ນ້ອງຊາວພຸດທະບໍລິສັດ ຜູ້ທີ່ມີໃຈບຸນສຸນທານ ມາຮ່ວມທຳບຸນທຳທານນຳກັນເດີພີ່ນ້ອງ. ມາເບິ່ງນຳກັນ ບຸນສິນກິນທານ ຮີດ 12 ຄອງ 14 ຮີດຍີ່ຄອງຈຽງ ບໍ່ເຄີຍປະບໍ່ເຄີຍລະ. ເພິ່ນວ່າທຳບຸນຮ່ວມຊາດ ຕັກບາດຮ່ວມຂັນ ໄປສະຫວັນນຳກັນຍ່ອງໆ ພີ່ນ້ອງ. ຄ່າລົດບໍ່ໄດ້ເສຍ ຄ່າເຮືອບໍ່ໄດ້ຈ້າງ ຮອດເມືອງຟ້າເມືອງແຖນພີ່ນ້ອງ. ນຳໜ້າພາທາງກະແມ່ນເລຂານາຍບ້ານ ສິລະວັດ ພ້ອມດ້ວຍເຖົ້າແກ່ແນວໂຮມທຸກໆຂະແໜງການເນາະພີ່ນ້ອງ ພາກັນພ້ອມພຽງກັນຈັດຕັ້ງບຸນຂຶ້ນເນາະ. ພີ່ນ້ອງຜູ້ຢູ່ໃກ້ຢູ່ໄກ ມາ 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 ມາທຳບຸນ ທຳຄວາມດີພີ່ນ້ອງ ທຳຄວາມດີມີບຸນກຸສົນອັນຍິ່ງໃຫຍ່ ປານນັ້ນວ່າທຳເພື່ອໄປພາກໜ້າ ບຸນຊິສ່ວນຊ່ວຍຊູ ທຳໄປເລື້ອຍໆ ພີ່ນ້ອງ. ຕອນນີ້ກຳລັງໄຫວ້ພະເນາະພີ່ນ້ອງ ໄຫວ້ພະຮັບສິນ ຊິເຂົ້າສູ່ພິທີ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ອັນນີ້ກໍເປັນບັນຍາກາດຍາມເຊົ້າໆ ການຕັກບາດເນາະ ຫຼັງຈາກແລ້ວເສັດພິທີແລ້ວກໍຕັກບາດຖວາຍສັງຄະທານເນາະພີ່ນ້ອງ. ບຸນຫຼັກບ້ານເຮັດຢູ່ກາງບ້ານພີ່ນ້ອງ ບຸນຫຼັກບ້ານ ແລະ ບຸນກຸມເຂົ້າເຮັດມື້ດຽວພ້ອມກັນເລີຍ ເຮັດຢູ່ກາງບ້ານເລີຍ. ທີ່ເຮົາເຄີຍເຮັດປະຕິບັດກັນມາ ເພື່ອໃຫ້ເປັນແບບຢ່າງໃຫ້ລູກໃຫ້ຫຼານ ຈັກໜ້ອຍເພິ່ນຜູ້ໃຫຍ່ໄປກໍໄດ້ຄິດເຫັນລູກຫຼານ ທີ່ພໍ່ທີ່ແມ່ເຮົາພາເຮັດພາສ້າງ. ຫຼັງຈາກຕັກບາດແລ້ວ ແລ້ວກໍເພິ່ນກໍສູດຂວັນເຂົ້າພີ່ນ້ອງ ຍາທ່ານເພິ່ນສູດຂວັນເຂົ້າ ສູດຂວັນເຂົ້າແລ້ວ ແລ້ວກໍເອົາຂວັນເຂົ້າເມືອເຮືອນໃຜເຮືອນມັນໄດ໋ພີ່ນ້ອງ ເປັນຈັ່ງຊັ້ນທຸກປີທຸກປີ. ເຈົ້າແລ້ວ ວັນນີ້ເປັນວັນທີພາມພ້ອມວານາຄຳວ່າ ວັນພຸດກໍວ່າແມ່ນມື້ນີ້ ວັນນີ້ພະຍາວິທູນຂຶ້ນແທນພໍ່ ກໍວ່າແມ່ນມື້ນີ້ ວັນນີ້ຂວັນເຈົ້າມາໂຮມ ກໍວ່າແມ່ນມື້ນີ້ ວັນນີ້ ຂວັນເຈົ້າຢູ່ຈອມພູ ແລໃນນ້ຳຢູ່ປາກຖ້ຳ ແລເມືອງຜີຢູ່ຄີລີ ແລປ່າຊ້າ ກໍຢູ່ດອຍກວ້າງ ແລຊຸມພູ ກໍໃຫ້ມາໂຮມສາມື້ນີ້ວັນນີ້ ວ່າມາເຢີ ມາເຢີ ຂວັນເອີຍ ມີທັງໄກ່ຜູ້ກົມ ແລຜູ້ອົກ ເອົາລະ ພໍສ່ຳນີ້ແຫຼະພີ່ນ້ອງ ສຳລັບຄລິບນີ້ ປີໜ້າພໍ້ກັນໃໝ່. ສຳລັບຄລິບນີ້ຂໍກ່າວຄຳວ່າສຳບາຍດີ ຂອບໃຈບຸນ ໄປກ່ອນເດີ ໄປລະເດີ ໄປ ບາຍບາຍ ໄປກ່ອນ.